ໜາວພີ່ນ້ອງເອີຍ ໜາວຂະໜາດມື້ຄືນນີ້. ບໍ່ໄດ້ເອົາຜ້າຫົ່ມ ເອົາແຕ່ອັນດຽວ ເກືອບນອນບໍ່ຫຼັບເລີຍ. ກ່ອນອື່ນສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ຢ່າເຈັບຢ່າໄຂ້ເດີພີ່ນ້ອງເອີຍ ຂໍໃຫ້ຈະເລີນຮຸ່ງເຮືອງ ການງານຂໍໃຫ້ດີກວ່າເກົ່າ ພາຍໃນ ແລະ ຕ່າງປະເທດ ຂໍໃຫ້ສຸຂະພາບເຂັ້ມແຂງນັ້ນແຫຼະ. ມື້ນີ້ພາພີ່ນ້ອງຢາມມອງ ໄດ້ປາກະປີ້ງເອົາ ໃຜມັກແກງກະແກງ. ມາແມ່ພິມ ມາປີ້ງໄຟ ຢາມມອງນະພິມເອີຍ. ບໍ່ນອນບໍ່ພິມ ພຸ້ນນະເຮົາ ພີ່ນ້ອງເອີຍ ຍັງບໍ່ທັນໄດ້ຂອງໃໝ່ ໜາວຂະໜາດເລີຍມື້ຄືນນີ້. ໄປ ໄປ ໄປ. ປາປາກ ປອກເປັນ. ຢາມມອງພີ່ນ້ອງເອີຍ ຢາມມອງນຳກັນເດີ. ຫາກິນປາໄປກ່ອນຊ່ວງນີ້. ມາແລ້ວ ມາແລ້ວ ມີແຕ່ປາໂຕງາມໆ. ປາຕອງ. ໂອ້ຍ ບາງຄົນນະມັກໄດ້ກິນລາບປາຕອງ. ໂອ້ ພີ່ນ້ອງເອີຍ ເບິ່ງນະ ມີແຕ່ປາເລີຍພຸ້ນ ປາພຸ້ນ. ບ່ອນນີ້ 10 ໂຕເລີຍຖືກ. ນີ້ ມາແລ້ວພຸ້ນນະ ມີແຕ່ປາສູດຢ່າງດຽວ. ນີ້ ຖ່າຍເຂົາເຈົ້າລອຍນ້ຳ. ຢາເມັດຢາໝອງ ຢາເມັດປາເຄິງ ຍັງບໍ່ໄດ້ຢູ່ທຸກຄົນເອີຍ. ໂອ້ຍ ພີ່ນ້ອງເອີຍ ປົດຍາກອີ່ຫຼີ ຢາໝອງດັງທີສອງ ເບິ່ງນະ ໝອງເບີໃຫຍ່ ປາໃຫຍ່. ໃຜມັກລາບ ເຮັດລາບແຊບໆ. ຢາໝອງທີສາມ ພີ່ນ້ອງເອີຍ ຍັງອີກສີ່ດ່າງ ເພາະວ່າໝອງເຮົາມີຢູ່ເຈັດ. ໝອງບໍ່ຢາກຖືກປານໃດ ນ້ຳລົງ ນ້ຳຂຶ້ນນະບໍ່ຢ້ານ ຄັນເວົ້າເລື່ອງປາ ກໍພໍໄດ້ຄຸ້ມຄ່າຢູ່ເດ້ ເບິ່ງນະ ມີແຕ່ໂຕໃຫຍ່ໆເລີຍ. ອີ້ນປາຫຍັງພິມ? ບໍ່ຮູ້ ບໍ່ຮູ້. ປາຕອງ ໃຊ່ໄໝ? ໃຊ່ໄໝທັບທິມ? ອຸ້ຍ. ຕອງເກືອບເປັນໂລພີ່ນ້ອງ ເກືອບຮອດໂລ. ນີ້ເດ້ ນີ້ ປາງາມໆເລີຍ. ໂອ້ ຄືມາໃຫຍ່ແທ້. ຫຼາຍເອີຍ ສາວຜູ້ໄທມາຮອດແລ້ວ ປາບູຄຳ ປາບູ. ປາ ໃຫຍ່ອີ່ຫຼີອະຫຼໍ ທຸກຄົນເອີຍ. ປາບູອີກແລ້ວ ສາມໂຕເລີຍ. ບໍ່ມີປາກົດເນາະພິມ. ມີແຕ່ປາບູນີ້. ປາຫຍັງ? ປາບູ. ປາບູອີກແລ້ວ ສາມ ແຕ້ມ ສີ່ແຕ້ມ. ໂອ້ ພີ່ນ້ອງເອີຍ ໝຸ່ນອຸ້ຍປຸ້ຍເລີຍ. ປາບູ. ຫ້າໂຕບາດດຽວເລີຍ. ໝ່ອງນີ້ທີ່ປາບູ. ເຈັດ ຫຼຸດແລ້ວ ປຸ ໄປແລ້ວ. ມານເພັດແລ້ວ ມານໂຕບັກໃຫຍ່. ໂອ້ ຕົວໃຫຍ່ອີກແລ້ວ. ຢ້ານຫຼຸດພີ່ນ້ອງເອີຍ ຕົວໃຫຍ່ເດ້. ໂອ້ ໂອ້ ຍ ຫຼຸດອີກແລ້ວ. ເອີຍ ເສຍດາຍເລີຍ. ຖືກອີກແລ້ວພີ່ນ້ອງ ປາແກງ. ເມື່ອກີ້ນີ້ຫຼຸດ ເມື່ອກີ້ນີ້ກະໂດດລົງເຮືອແລ້ວ. ກະໂດດລົງເຮືອ ປະມານໂລປາຍນີ້ແຫຼະ ກະໂດດລົງແລ້ວ. ຊອຍຈ້ຳແຊບພີ່ນ້ອງ ມັນຂະໜາດ. ຄວາມແຊບນີ້ ປາແກງ ປາເພຍ ສູ້ປາແກງບໍ່ໄດ້ນີ້. ປາກະຍາ ສູ້ປາແກງບໍ່ໄດ້ ເວົ້າຜິດ. ປາເພຍກໍຍັງບໍ່ແຊບ ປາກົດກໍຍັງບໍ່ແຊບ ປາແກງນີ້ແຊບກວ່າ. ໃຜແດ່ເຄີຍກິນ ຮູ້ສຶກວ່າມັນ ອະລ່ອຍ. ຖ່າຍລະດູນີ້ ໂອ້ ໝານ ຄັນເວົ້າເລື່ອງໝານ ພໍໄດ້ປົ່ນໃສ່ໝອງ. ເມື່ອກີ້ນີ້ເອົາໃຫ້ຊາວບ້ານແດ່ປະມານຫົກໂຕ ປະມານໂລໜຶ່ງນັ້ນແຫຼະ ເຂົາເຈົ້າມາເຮັດແຫ້ວພີ່ນ້ອງເອີຍ ແບ່ງໃຫ້ເຂົາເຈົ້າກິນ. ມານ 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 ມານ. ນີ້ເດ້ ປາມີແຕ່ໂຕງາມໆເລີຍ. ເກັບປາພີ່ນ້ອງເອີຍ ໄດ້ປາແລ້ວ. ເປັນຫຍັງ? ກິນໄໝ? ເກັບໂລດປາຕອງ ປາໂຕເປັນປະຢູ່ໃນເຮືອເດີ ໃສ່ເບັດຈັ່ງນັ້ນ. ໂຕຕາຍເກັບໂລດ. ເງົາມົງເດ້ ເງົາມົງດອນນີ້ ໃນອາການເຊາະ ໜ້າອາການເຊາະ ອາການເຊາະ ອາການໂຕ ອາການເຊາະ. ໂອເຄ ປາບູ ໂຕໃດເຮົາຊິປີ້ງ? ເອົາຂຶ້ນໂລດ ເອົາຂຶ້ນໂລດສອງໂຕ. ປີ້ງໂຕໜຶ່ງກໍພໍບໍ່? ພໍແລ້ວ ພໍໂຕໜຶ່ງກໍໄດ້. ດຽວຈັກໜ້ອຍປີ້ງກະຮອກອີກ. ຢູ່ ຈັກໂລພິມ ກະວ່າຈັກໂລ? 8-9 ໂລ ໜັກ ໜັກເຕີບເນາະ ຢ້ານກວ່າ 10 ປາຍພຸ້ນ ມີແຕ່ໂຕໃຫຍ່ໆ ເບິ່ງນະ. ຊ່ຳນີ້ຖືວ່າບໍ່ຢາກຖືກປານໃດພີ່ນ້ອງເອີຍ ແຕ່ວ່າໝານຢູ່ ພໍໄດ້ປີ້ງ ປົກກະຕິນຳຂຶ້ນໄດ້ 10-20 ໂລ ຊາວບ້ານເພິ່ນໃສ່ມອງ ແຕ່ວ່າສອງສາມມື້ນີ້ນ້ຳລົງຕະຫຼອດ. ຈື່ເບິ່ງ 3-4 ໂລມາ ຊ່ອຍຈ້ຳພີ່ນ້ອງເອີຍ ຊ່ອຍຈ້ຳປາ ມື້ຄືນນີ້ກໍຊ່ອຍຈ້ຳ. ດຽວຈັກໜ້ອຍປີ້ງກະຮອກ ລຸງເພິ່ນໄດ້ກະຮອກສອງໂຕ. ສຳລັບເອົາຊີ້ນ ເອົາຊີ້ນມາຊ່ອຍຈ້ຳ. ຜົນງານກະຮອກ ໄດ້ກະຮອກຕອນເຊົ້າ. ໃສ່ມົດສົ້ມພີ່ນ້ອງເອີຍ ໃສ່ມົດແດງ. ຊ່ອຍຈ້ຳປາ ປີ້ງກະຮອກ. ສ່ວນປາໂຕເຮົາໄດ້ນະ ໃຫ້ອ້າຍຮຽງເພິ່ນໄປຂົ້ວ ແລ້ວກໍເຮັດແຫ້ງໄວ້ພີ່ນ້ອງເອີຍ ສະບາຍມື້ກິນຢູ່ບ້ານ ອອກໄຮ່ອອກສວນ ປີ້ງປາ ຕຳບັກຫຸ່ງ ແຊບ. ໂອ້ ພີ່ນ້ອງເອີຍ ຜ່າເຄິ່ງ ຜ່າເຄິ່ງ ແລ້ວກໍເຮັດແຫ້ງ ເອືອບແປ້ງນົວ ເກືອ ກະທຽມ. ປີ້ງກະຮອກພີ່ນ້ອງເອີຍ ໃກ້ຊິສຸກແລ້ວ ປີ້ງກະຮອກ ປີ້ງບາງ ປີ້ງນົກ ປີ້ງປາ ປີ້ງປາ. ມາ ມາພີ່ນ້ອງ ກິນເຂົ້າເຊົ້າ ມາເດີ ກິນກັນ ປີ້ງກະຮອກ ປີ້ງປາ ໄປຈ້ຳປາ ປີ້ງນົກ ປີ້ງບາງກຳລັງສຸກແລ້ວທຸກຄົນ. ຂອງແຊບຂຶ້ນກັບຜູ້ມັກ ຂອງຜັກຂອງແກມນີ້ແຫຼະນີ້. ເຫັດບໍ່ພິມ? ສະບາຍດີເດີທຸກຄົນ ກິນເຂົ້ານຳກັນ. ປີ້ງເຫັດປວກແຊບເລີຍນະທົງນະ. ມື້ນີ້ລຸງເຖົ້າພິມເພິ່ນໄດ້ກະຮອກ ວານນີ້ກໍໄດ້ຮອກ ໄດ້ນົກ. ມີແຕ່ລຸງຮຽງແລະນອນມັນເບິ່ງ ເມື່ອຍອີ່ຫຼີ ເມື່ອຍຕັ້ງແຕ່ກ່ອນເອົາຕາຍ ເອົາເສຍອີກ ມີແຕ່ນອນເດິກຕະຫຼອດ. ເອົາແມ່ພິມປີ້ງປາປີ້ງຮອກ ກິນໂຊຜ່ານໄມ. ໂອ້ ກິນເໝືອນຄົນປ່າເລີຍ. ຮ້ອນພີ່ນ້ອງເອີຍ ຮ້ອນ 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 ຮ້ອນ. 5-6 ມື້ແລ້ວຝົນບໍ່ຕົກຢູ່ບ້ານ. ເສຍດາຍບໍ່ໄດ້ປາເຄິງເນາະພິມ. ຄິດວ່າໝານຕອນເຊົ້າປາເຄິງ ບໍ່ໄດ້ຖືກເບັດ. ບໍ່ມີປາດຸກ ມີປາດຸກ ມີໃສ່ເບັດ ປາເຄິງນະໄດ້ຢູ່. ປາສະກາງ ປາຕອງ ປາສູດ ປາບູ ມີແຕ່ປາໂຕງາມໆ ພີ່ນ້ອງເອີຍ ປາສົດໆ ປາເປັນໆ ມີແຕ່ຫາພັກຜ່ອນ ເພາະວ່າຕອນເຊົ້າກໍເລີ່ມຍາມມອງເຮັດວຽກ. ມື້ນີ້ຖ້າວ່າຝົນບໍ່ຕົກ ຫຼືວ່າທີມງານເຮົາແບ່ງຫາຢູ່ຫາກິນ ຖ້າເປັນໄປໄດ້ ບ່າວພິມບໍ່ໄດ້ຢ້ານຢູ່ຄົນດຽວ ເຮົາຊິອອກໄປທາງບົກຄືເກົ່າ. ດຽວໄປຫາໝາກໄມ້ ຊ່ວງນີ້ໝາກໄມ້ບໍ່ຢາກມີພີ່ນ້ອງເອີຍ. ບາງໄຮ່ນະເລີ່ມໝົດ ບາງຕົ້ນນະເປັນໝາກ ບາງຕົ້ນນະບໍ່ມີ ມີແຕ່ຂຶ້ນເທິງໆ ໄປຫາຕົ້ນໝາກກະບົກ. ກໍສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ. ກ່ອນອື່ນຂອບໃຈທຸກຄົນ ພໍ່ແມ່ພີ່ນ້ອງ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ ບາຍ.